ຕິບເຂົ້າເພິ່ນກໍໄດ້ ຍັງຄືເກົ່າ. ໄປຊື້ບໍ່ໄດ້ ສ້າງບໍ່ໄດ້ເຮັດ. ມື້ນີ້ກໍຊິໄດ້ກິນເຂົ້າກັບຫອຍຄືເກົ່າ. ແຕ່ເຊົ້ານີ້ພາລູກກິນຫຍັງເຊົ້ານີ້? ເຊົ້ານີ້ກໍກິນຫອຍ ແຕ່ແລງວານນີ້. ຈັກຊິໄປຫາຫຍັງເນາະ. ຈັກ ແດດບໍ່ ຄ້ານເຮົາຢາກໄປທາງໃດທາງໃດ. ແດດຈົນແບບ ໂອ້ຍ ໄປຈົນລາຍຮອດຕາ ລາຍຫູລາຍຕາແລ້ວ ແດດ ຕ້ອງຫ່ວງເນາະ. ຄວາມແດດນີ້ ໂອ້ຍ ບໍ່ເຂົ້າໃຜອອກໃຜ ແດດແບບລົມພັດມາຮ້ອນວູດວູດ. ແດດແຕ່ກ່ອນ ຫຼືມັນເປັນນຳບໍ່ມີຕົ້ນໄມ້ບໍ່ບາດ. ບໍ່ແລ້ວ ມັນກະແບບນີ້ແຫຼະ ເດືອນ 4 ເດືອນ 5 ແຫຼະ. ຢູ່ໃສເຂົາກໍຄືວ່າແຫຼະເນາະ. ໜ້າມັນແຫຼະ ໜ້າມັນຮ້ອນແລ້ວ. ຄິດວ່າບ້ານເຈົ້າຂອງນີ້ ຫ້ວຍ ຕົ້ນໄມ້ມັນໝົດຄັກແລ້ວ ຫ້ວຍ ແດດເຜົາຢ່າງດຽວເດ້ວ່າ. ນີ້ແຫຼະພີ່ນ້ອງເອີຍເນາະ ຊີວິດຂອງລາວ ຢູ່ໄປກັບລູກ ພໍ່ຮ້າງລູກສອງ. ມັນຄືແພງເລີຍມາຫາ. ຄິດວ່າລູກໃຫຍ່ນີ້ເອົາເມຍບໍ່ນີ້? ຍັງວ່າຍັງຄິດບໍ່ໄດ້ດອກ. ຢ້ານວ່າວາງແຜນໄວ້ ຄັນເອົາຍັງນ້ອຍນີ້ເອົາ ກະເອົາຢູ່ບໍ່ນີ້? ຮະ? ຕອນຍັງນ້ອຍນີ້. ກໍຕອນລຸງຍັງນ້ອຍຫະ? ຕອນນີ້ແຫຼະຄິດວ່າ. ບໍ່ໄດ້. ຍັງບໍ່ຄິດບໍ່? ບໍ່. ພໍໄດ້ເອົາຕົວເອງລອດໄປກ່ອນເຖາະກັບລູກ. ໃຫ້ຕົວເອງລອດກ່ອນເນາະ ຄ່ອຍວ່າກັນເລື່ອງລູກເລື່ອງເມຍ. ເລື່ອງລູກເລື່ອງເມຍຍັງມາວ່າ. ຄັນເຂົາເຫັນສະພາບເຮົາແບບນີ້ ໂອ້ ໃຫ້ເຂົາບໍ່ໄປນຳແລ້ວເນາະ. ເຂົາຮອດບໍ່ອັນນັ້ນພຸ້ນແລ້ວ. ແມ່ນແລ້ວ. ເຫັນອ້າຍເປັນແບບນີ້ ເຂົາມາບາດດຽວເຂົາປົບແລ້ວ ຂ້ອຍວ່າ. ບ່ອນຢູ່ກໍບໍ່ມີ ບ່ອນເຊົາກໍບໍ່ມີເນາະ. ໂອ້ຍ ເອີ ມີບ່ອນຢູ່ບ່ອນເຊົາດີໆ ມີແບບອັນນັ້ນແດ່ ກໍອາດຊິບໍ່ແນ່ຄືກັນ. ຈັກແຫຼະ ຄັນວ່າຜູ້ເຂົາຮັກເຮົາອີ່ຫຼີ ຮັກເຮົາ ຮັກລູກເຮົາ ຢູ່ນຳເຮົາໄດ້. ຖ້າເຂົາຢູ່ໄດ້ເຂົາຢູ່ເນາະ. ແຕ່ເຂົາຢູ່ບໍ່ໄດ້ຫັ້ນ ໄດ້ເສຍກັນເລີຍ ມັນກໍເປັນໄປບໍ່ໄດ້ເດ້. ຖ້າເຂົາຢູ່ໄດ້ມັນກໍດີອີກແບບໜຶ່ງ. ດີ. ຢ້ານວ່າຢູ່ບໍ່ໄດ້ ຄືແບບນີ້ແຫຼະ ບ່ອນຢູ່ບ່ອນເຊົານະ ຢູ່ ແບບ ມື້ໄດ້ກິນອີ່ມ ມື້ບໍ່ໄດ້ກິນອີ່ມເນາະ. ຢ້ານໄປອາລາດແລ້ວເຈົ້າ. ອາລາດໄດ້ແລ້ວ ຈັກຊິເປັນແນວໃດ. ເຂົາກໍຢ້ານ ໄປທ່ຽວບລັອກ ບລັອກລັກເປີດ. ນີ້ແຫຼະພີ່ນ້ອງເອີຍ ເຫັນນ້ອງໆເພິ່ນກໍມີຄວາມສຸກອີກແບບໜຶ່ງ ຢູ່ກັບລູກກໍຄວາມສຸກອີກແບບໜຶ່ງເນາະ. ແມ່ນ. ແບບວ່າຕາມເຂົານັ້ນແຫຼະ. ບໍ່ຊື້ເລີຍ ບໍ່ຊື້ເລີຍ ເພາະເສຍເງິນ. ເຮົາຊິບໍ່ຊື້ນຳມົງໄອ້ຮຽນ ຊື້ນຳເອື້ອຍເຕ້ຍມັນສຸກ. ໂອ້ຍ ກ່ຽວກໍຍັງເອົາຢູ່. ໂອ້ຍ ເອື້ອຍເຕ້ຍຕົວະ ເອື້ອຍເຕ້ຍໃຫ້ລາວບໍ່ໄດ້ຕົວະ. ຮູ້ຈັກເຂົາຕົວະ ເພິ່ນຍັງເອົາ ເຫັນຢູ່. ເອື້ອຍເຕ້ຍລາວບໍ່ໄດ້ຕົວະ ເອື້ອຍເຕ້ຍລາວຕົວະ ເອື້ອຍເຕ້ຍລາວບໍ່ໄດ້ຕົວະ ອັນ ມັນຄືຮີເຈົ້າ. ເຈົ້າບໍ່ເບິ່ງ ມັນມີແຕ່ແບບນີ້ບໍ່ຊັ້ນ? ເອີ ຕົວເຫຼືອງກໍມີ ໜ່ວຍໜຶ່ງ. ໄກ່ນາມາເມົາເອົາຈົນເບິດໄກ່ນາ. ໄກ່ນາມັນມາເອົາໄປໃສ? ມັນໄປເອົາໃຫ້ແມ່ມັນກິນ ເມົາ ເມົາຈົນເບິດ. ເຂົາຂາຍໃນຕົ້ນໄມ້ອັນນັ້ນຫັ້ນບໍ່? ແມ່ນ ໃນກົກຂາມຫັ້ນ. ເອີ ມີເຈົ້າດຽວນັ້ນແຫຼະຂາຍໃນບ້ານນີ້ກໍ. ເພາະວ່າໝາກມ່ວງໃນນາເພິ່ນບໍ່? ບໍ່ ໝາກມ່ວງຕະຫຼາດ. ເພິ່ນຊື້ມາແລ້ວເພິ່ນມາຂາຍ. ແມ່ນ. ໝາກມ່ວງນອກໃນນາລາວ. ເອີ ແບບວ່າເພິ່ນຊື້ມາເປັນຖົງຢາງຫຼາຍໆ ແລ້ວກໍເພິ່ນມາຂາຍ. ຊື້ເປັນແຕະໜຶ່ງ 500,000 ພຸ້ນເດ້. ເຈົ້າກໍມາຂາຍແບບນີ້ແຫຼະ ພໍໄດ້ກິນກຳໄລ. ເຮືອນໃນຂ້ອຍຫັ້ນເດ້ ເຮືອນດິນໃນຂ້ອຍມີລົດຟອດ. ເຮືອນຫຼັງນັ້ນ ພໍໄດ້ກິນກຳໄລເລັກໆນ້ອຍໆ ເຂົາກໍໄດ້. ແມ່ນ. ແລ້ວກໍມີໝາກກະປຸງລອຍບ່ອນ ກັບບ່ອນບຸນສົງການ. ໝາກກະປຸງ. ນີ້ແຫຼະພີ່ນ້ອງເອີຍ ທັງເຮືອນທັງຊານເພິ່ນກໍໄດ້. ເຫັນບໍ່? ພຸ້ນ ງົວເພິ່ນກໍໄດ້. ໝາກກະປຸງ ອ້າວ ບໍ່ເຫັນງົວກຳໄລ ໃຊ່ງົວ ເນາະພີ່ນ້ອງ. ກຳໄລມັນເຮັດຫຍັງ? ນັ້ນຫະ ຕອນນັ້ນຫະ ປີ້ງປີ້ງຈັບງົວເຮົາໄດ້. ເອີ ມັນ ຫັ້ນມັນລົງກິນຫຍ້າ ຫັ້ນຫຍ້າດອກ ມັນເປັນຕຸ່ມເສື້ອແຂນຂາ. ເດືອນນີ້ຊິປູກມັນແລ້ວເນາະບາດນີ້ ວິດເດືອນນີ້. ຝົນບໍ່ໂຫຍກໍຄືເກົ່າ. ບໍ່ປູກອີກ? ບໍ່ປູກແລ້ວ. ຄືບໍ່ຖາງອອກສັນຍາຫຍັງ? ເຂົາບໍ່ໄດ້ຖາງນີ້ ຖາງຊົນ. ບໍ່ແລ້ວ ແບບວ່າສັບເອົາໂຕມັນປົ່ງນີ້ໄດ໋. ບໍ່ໄດ້ສັບນຳ. ເອີ ຕົ້ນໄມ້ມັນນ້ອຍເນາະ. ພໍ່ເຮົາໄປເອົາໃຫ້ງົວເຮົາເດີ. ເອົາໄວ້ກິນແລ້ວ. ເອົາໄວ້ກິນສົ້ມ. ແມ່ນ ແມ່ນ ໄວ້ກິນສົ້ມກໍໄດ້ ເປັນພຽງນາງ. ເອົາໄວ້ກິນບໍ່ດີ. ເອີ ເອົາມາ ບໍ່ດີ ກູຊິຊຸບ ກຽດ ສົ້ມມັນເຕັມຖ້ວຍ. ເອົາມືຂັນ ຂັນ ຂັນໃສ່ຂີ້ມືໃຫ້ຂ້ອຍກິນ ເຄັມ. ຈະລະຢາກໄປສາກໄຟຫະ. ໄກບໍ່ ບ່ອນໄປສາກໄຟ? ເຄັມເບິ່ງ. ນີ້ນະ ຢູ່ທົ່ງນາ. ໄກເຕີບເລີຍ. ໄປ ຍ່າງໄປທາງນີ້. ຍ່າງໄປ ເລາະແຄມຜາຍນີ້. ແມ່ນ. ໂຊໂຄ້ງໄປພຸ້ນ. ແມ່ນ. ເອີ ເຄັມ. ເອົາ ມັນກໍມີຫົນທາງແລ້ວບໍ່ໄປພຸ້ນ? ນີ້ເດ້ທາງແດງເດ້ ທາງຂຶ້ນໄປດົງຄັນຄູ. ເອີ ມັນອອກຊອດດົງຄັນຄູໃນຫັ້ນເນາະ. ເອີ ຈຳໄດ້ແລ້ວ ເມື່ອກ່ອນຂ້ອຍເຄີຍໄປຢູ່ຫຼາຍເທື່ອຢູ່ເດ້ ມັນກໍງົງຄືວ່າແຫຼະ ດົນໆເຮົາມາທີໜຶ່ງ. ນີ້ແຫຼະພີ່ນ້ອງເອີຍເນາະ ຊີວິດອ້າຍວອນ. ອ້າວ ອ້າວ. ກິນແບບນີ້ ຢູ່ແບບນີ້ແລ້ວກໍໄດ້ ຢູ່ກັບລູກ. ຈີ່ເອງໄດ້ ໝາກພິກ ໝາກພິກກໍມີ. ເອີ ກິນໝົດແລ້ວຈີ່ມັນນັ້ນນະ. ໂອ້ ບໍ່ເຫຼືອ. ພໍດີເຂົາກິນສົ້ມ ພໍດີໄປທາງສາລະພັດ ຕົວນີ້ຫະ. ຕາມພາສາເດັກນ້ອຍເນາະ. ຢາໆ ເຂົາຊື່ໆຢູ່. ນີ້ ຕົວນີ້ນີ້ບໍ່ເຜັດ ນີ້ໝາກພິກກໍກິນ. ເຈົ້າບໍ່ໄດ້ກິນບໍ່ເຈົ້ານະ? ບໍ່ ມັນເຜັດ. ກິນ ຍັງກິນ. ນັ່ງລະແມ່ເຮີ້ຍ. ນັ່ງລົງ. ໂອ້ຍ ບໍ່ດີ ກູໃຫ້ກິນດອກ. ເອົາມັນ ພໍແລ້ວ. ໂອ້ຍ ໄປກິນມື້ອື່ນເຈົ້າ. ເອີຍ ມື້ອື່ນເພິ່ນຊິກິນຫຍັງ? ແມ່ມຶງ. ໂອ້ຍ ມຶງກິນບໍ່ໝົດ ເອົາໄປໃຫ້ບັກກອກ. ເສຍໄປເຮັດຫຍັງໃຫ້ເຂົາ? ກິນເອງແລ້ວ ບໍ່ດື້ເດີເຈົ້າເດີ ໄດ້ຍິນບໍ່ຂ້ອຍເວົ້າ? ເຈົ້າດື້ນີ້ ຂ້ອຍບໍ່ຊື້ມາຝາກບາດນີ້. ເພິ່ນວ່າບໍ່ໄດ້ລົດຖີບ. ເອີ ໄດ້ລົດຖີບ. ຂ້ອຍບໍ່ຊື້ຂອງມາຝາກໄດ້ບາດນີ້ ຄັນເຈົ້າດື້. ເຈົ້ານັ່ງຄືເອື້ອຍເຈົ້ານີ້ ນັ່ງຂະໝອກຂະແໝກຢູ່ເດີ. ກູຈຳຫາຂີ້ເດຍ ກູຈຳຫາຂີ້ເດຍ. ນີ້ແຫຼະພີ່ນ້ອງເອີຍ ສາວເດັກນ້ອຍເຂົາຢູ່ກັບພໍ່. ກະປຸກອີຫຍັງອັນນີ້? ປາແດກ. ໃຊ້ຢູ່ບໍ່ກັບປາແດກນະ? ໃຊ້. ໃຊ້. ໂອ້ຍ ຢ້ານວ່າເຮັດຄືບໍ່ໄດ້ໃຊ້ຈັກເທື່ອແທ້. ເອີຍ ບໍ່ໃຊ້ ແຕ່ກ່ອນກໍເຕັມມັນນັ້ນແຫຼະ. ເອີ ປາແດກກຸ້ງ ປາແດກປາຊິວ. ໃຜເຮັດອັນນີ້ນະ? ເຮັດເອງນີ້ແຫຼະ. ເຮັດເອງກໍເປັນ. ເປັນ. ໂອ້ ໃສ່ເກືອຫຼາຍໆ ມັນກະ ໃສ່ເກືອຫຼາຍໆ ແລ້ວກໍໃສ່ຫຍັງອີກບາດນີ້? ໃສ່ເກືອກັບໃສ່ເຂົ້າສານຫຳ. ເອີ ເຂົ້າສານກໍໃສ່. ໃສ່ ກໍໃສ່ເປັນກຳໜຶ່ງ. ໃສ່ເຂົ້າສານນັ້ນຈະມັນແດງ. ເອີ ຄັນໃສ່ຫຳນະ ມັນຊິແບບອັນນັ້ນເນາະ. ມັນແຍະ ມັນກໍແລ່ແລ້ວ. ດຳ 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 ໄປຕຳແຈ່ວ ມຶງຊິຕຳແຈ່ວຫວະ? ຕຳບໍ່ເປັນ. ນີ້ແຫຼະພີ່ນ້ອງເອີຍ ຕຳແຈ່ວມຶງໃຫ້ເຊບແດກ ສະໄໝວອນ ໃຫ້ໃສ່ເກືອອີກ ໃຫ້ໃສ່ແປ້ງນົວອີກ. ກໍຢູ່ແບບນີ້ແຕ່ລະມື້ແຕ່ລະວັນ ຊີວິດຂອງເພິ່ນກໍໄດ້. ເບິ່ງໄງ ອີແຕກຂີ້ອອກຢູ່ໃສວະ? ເບິ່ງຍ່າງເລາະເບິ່ງກະຕ໊ອບເພິ່ນກັນຈັກໜ້ອຍໜຶ່ງ ພີ່ນ້ອງເອີຍ. ນີ້ແຫຼະກະຕ໊ອບພໍ່ໝາຍລູກສອງ ເອີຍ ພໍ່ຮ້າງລູກສອງ ພີ່ນ້ອງເອີຍ. ຢູ່ແບບນີ້ ຢູ່ໄປຍ້ອນມັນບໍ່ມີແຫຼະ ພີ່ນ້ອງເອີຍເນາະ. ລາວກໍຢາກຢູ່ດີໆຢູ່ດອກ ແຕ່ມັນບໍ່ມີ ບໍ່ມີເງິນຊື້ ກໍບໍ່ມີແນວອັນນັ້ນແຫຼະ ພີ່ນ້ອງເອີຍ. ຈັກຊິເຮັດແນວໃດ ຜ້ານີ້ເພິ່ນກໍຊື້ໃຫ້ ລາວກໍບໍ່ໄດ້ຊື້ເອງ ພີ່ນ້ອງ ແຕ່ບໍ່ຮູ້ວ່າມັນຊິຢູ່ດົນຢູ່ທົນປານໃດ. ຖ້າວ່າມັນຖືກແດດເລື້ອຍໆ ມັນດອກໄປແລ້ວ ອັນນີ້ມັນມີຮົ່ມໄມ້ຊື່ໆເລີຍ ມັນກະນານແດ່ໜ້ອຍໜຶ່ງ. ນີ້ແຫຼະ ຖືກແດດກະໆນີ້ໄປແລ້ວ. ເອີ ມັນຊິເປື່ອຍ ມັນຊິຫຍັງແລ້ວ. ມັນແຄ່ວ່າມັນຢູ່ໃນຮົ່ມໄມ້ເນາະ ມັນກໍເລີຍທົນແດ່ ພີ່ນ້ອງເອີຍ. ນີ້ແຫຼະຊີວິດຂອງໄອ້ວອນ ພີ່ນ້ອງເອີຍ ພໍ່ຮ້າງ ນີ້ແຫຼະ ເຮືອນກູ ບ່ອນເຊົາເພິ່ນ ບ່ອນຢູ່ບ່ອນເຊົາ ພີ່ນ້ອງ ຂອງນ້ອງເພິ່ນເນາະ ກໍຖືວ່າລຳບາກໄປອີກແບບໜຶ່ງ ພີ່ນ້ອງ. ລຳບາກຫຍັງ? ລຳບາກບ່ອນຢູ່ບ່ອນເຊົາ ໄດ້ກິນຢູ່ນີ້ ນອນຢູ່ນີ້ ຕາມພາສານ້ອງໆເພິ່ນນັ້ນແຫຼະພີ່ນ້ອງ. ນີ້ພີ່ນ້ອງເນາະ ຖ້ວຍບ່ວງກໍບໍ່ມີ ລາວກໍໄດ້ ຢູ່ໄປຕາມພາສາລາວຫັ້ນແຫຼະພີ່ນ້ອງ. ຊີວິດຂອງລາວນີ້ເດ້ ກະໂຕກ ອັນນີ້ກະໂຕກແຕ່ງກິນບໍ່ນີ້ນະ? ບໍ່ນະ. ໂຕກ ໂຕກເຫຼັກ ເອົາອອກໄປຊື່ ໆ ເອົາອອກໄປຊື່ໆ ນີ້ພີ່ນ້ອງ. ເອົາໄວ້ທີ່ແກງຂຽດຂຶ້ນ ໂອ້ຍ ທີ່ແກງຂຽດ ແຍ່ໄວ້ໃຫ້ ເນາະ. ໂອ້ ເຮີ້ຍ ເຮີ້ຍ ໄປ ໄປ ຖ້າມື້ອື່ນກູແກງຂຽດຫຍັງມາ ນີ້ແດງໆ ນີ້ງົວລາວກໍໂຕໜຶ່ງພີ່ນ້ອງ ໂຕເຖິກນ້ອຍ ນີ້ໂຕແມ່. ງົວລາວ ລາວກໍຢູ່ແບບນີ້ແຫຼະພີ່ນ້ອງ ລາວຢູ່ໄປກັບລູກລາວ ມີກໍກິນ ບໍ່ມີແລ້ວກໍແລ້ວພີ່ນ້ອງເອີຍ ຢູ່ແບບອົດໆຢາກໆຫັ້ນແຫຼະ ຊີວິດຂອງລາວກໍໄດ້ ເພື່ອຊິໄດ້ມາຈຸດໆນີ້ໄດ້ກໍໃຊ້ເວລາລ້ຽງລູກໜ້ອຍບໍ່ເນາະ. ແມ່ນ. ໃຊ້ເວລາລ້ຽງລູກລ້ຽງເຕົ້າ ໃຊ້ເວລາຫຼາຍແລ້ວ. ເພື່ອລູກ ເພື່ອລູກ ເພື່ອລູກຊິໃຫຍ່. ຂອບຜົມເດີ ໃຄຢູ່ດອກ ເຂົາບໍ່ແອບບໍ່ນັ້ນປານໃດ. ບໍ່ແອບດອກ. ບໍ່ແອບບໍ່ຫຍັງກະຢູ່ໄປ. ຄືເຂົາວ່າຂະໜົມນັ້ນແຫຼະ ມີກໍກິນ ບໍ່ມີແລ້ວຢູ່. ຄັນວ່າເຂົາມາຂາຍ ຄັນເຮົາຊິຢາກຊື້ ເຮົາກໍບໍ່ມີເນາະ. ແຖວບ້ານນີ້ບໍ່? ເຫຼັກຕະປູສີ່ ເຫຼັກຕະປູຫ້າ ຕະປູຮັບຈອງ ຕະປູທີ່ເຮົາຕອກຫຼັກສີ. ຫຼາຍຢູ່ບ້ານ. ແມ່ນນັ້ນແລ້ວ ຂ້ອຍວ່າຂ້ອຍຢຽບໝ່ອງນີ້ນີ້ນະ ໝ່ອງນີ້ ຂຶ້ນທາງເລີຍພຸດແປັບດຽວໜຶ່ງ ຂ້ອຍຈົນປ່ຽນຮອດຢາງນອກຢາງໃນເດ້ໝົດນັ້ນ. ທີ່ຊອກກະບອງເພິ່ນ. ເອົາແລ້ວເຮີ້ຍ. ຊີວິດຂອງລາວກໍລ້ຽງລູກແບບນີ້ແຫຼະ ເປັນເທິງພໍ່ເປັນເທິງແມ່. ແມ່ນ. ພໍດີບອກຍາກເນາະ. ບອກຍາກ. ບອກຍາກ ພໍດີນ້ຳລາຍເມືອກຄືວ່າ ຄັນຊິບໍ່ເວົ້າກໍຈັກແນວໃດ. ບໍ່. ບໍ່ໄດ້ກິນແລ້ວ. ບໍ່ໄດ້ກິນ. ກິນດິບເອົາ ນີ້ແຫຼະພີ່ນ້ອງ. ເອີ ວ່າໃກ້ຊິແລ້ວແລ້ວ ນັ່ງດີໆ. ນີ້ແຫຼະ ນັ່ງຂະໝອກຂະແໝກກັນດີ. ເຈົ້າເຫັນບໍ່ ເຂົານັ່ງຂະໝອກຂະແໝກກັນ? ເຫັນເຂົາໄປເຢລີຢູ່ຕະຫຼາດ ບໍ່ເຫັນບໍ່? ເຫັນບໍ່ນີ້ນະ ເຮືອນນະ ທີ່ອັນນີ້ນະ ແມ່ລູກຫ້າລູກຫົກບໍ່? ໃສ? ເຮົາຢູ່ຊົນນັ້ນນະ ໃກ້ຮ້ານຄ້າໃຫຍ່ຫັ້ນເດ້ ເມື່ອກ່ອນ. ໂອ້ ລູກສາມລູກສີ່ ລູກຫ້າຫວາ? ລູກຫ້າ ແມ່ເພັດບໍ່? ຈັກຊື່ແນວໃດ ຂ້ອຍລືມເລີຍ. ຊຸມື້ຍັງໄປ ຍັງຈະພາດລາວຢູ່? ບໍ່ ຢ່າແຫຼະ ລາວອັນນັ້ນແຫຼະ ລາວກໍຫາຢູ່ຫາກິນໄດ້ແຫຼະເດ້. ຜູ້ໃດວະ? ອ້າວ ເຮືອນສອງຫຼັງທີ່ວ່າ ເຮືອນນ້ອງວ່າຊັ້ນນະ ເມື່ອກ່ອນເຂົາກໍ ລູກລາວຍັງຮຽນຢູ່ເດ້ຄົນໜຶ່ງ ທີ່ວ່າຄົນນ້ອຍນະເອົາຜົວເລີຍເດ້. ຢູ່ເຮືອນແມ່ເດືອນບໍ່? ເອີ ແມ່ເດືອນ ແມ່ເດືອນນັ້ນແຫຼະ ແມ່ເດືອນ ແລ້ວກໍຂ້າງໆກັນກໍເຮືອນ ໂອ້ ນັ້ນ ຊາວນານ. ເອີ. ເຈົ້າວ່າຊ່ອຍ ມັນກໍຫຼາຍຄົນ ຄົນທີ່ຂີ່ລົດໃຫຍ່ນະກໍມາຊ່ອຍຄືກັນ ທີ່ເຂົາມາຖ່າຍເຈົ້າເຫັນ. ອັນນັ້ນແນ່ໆ ມາເຫັນພໍ່ລຸງລະ. ຢ່າຖິ້ມແບບນີ້ເດີ ຈັກໜ້ອຍຈັ່ງເກັບເດີ. ເກັບແມ່ ເກັບແມ່. ນີ້ແຫຼະພີ່ນ້ອງເອີຍ ພາຖິ້ມໄປ. ນີ້ແຫຼະພີ່ນ້ອງເອີຍ ທາງນີ້ແຫຼະ ເພິ່ນກໍຊ່ອຍແບບນີ້ແຫຼະ ລູກລາວນັ່ງຂະໝອກຂະແໝກຢູ່ເດ້ ບໍ່ດື້ຫັ້ນນະ. ເດືອນນາດກັບແມ່ເດືອນ. ເອີ ເຫັນບໍ່ ແມ່ເດືອນທີ່ວ່າເຂົາຊ່ອຍ ໃຫ້ເຂົາເຮັດ ລາວເຮັດເຮືອນໃໝ່ອັນນີ້. ແມ່ນ ໆ ເຂົາກໍມາຊ່ອຍ ຄືວ່າແຫຼະ ລົດຊ່ອຍຊ່ຳໃດຊ່ຳໜຶ່ງ ກໍເຮົາກໍຫາຕໍ່ເອງ. ເອີ ຫັ້ນນະ ຫາເອງຫັ້ນແຫຼະເນາະ. ໂອ້ ຊ່ອຍຕະຫຼອດ ເພິ່ນກໍບໍ່ຊ່ອຍຄືກັນ. ບໍ່ຊ່ອຍຄືກັນແຫຼະ ໃຜຄືກັນແຫຼະ. ເພິ່ນກໍຊ່ອຍໃຫ້ເຈົ້າມືນຕາອ້າປາກໄດ້ຈັກເລັກຈັກນ້ອຍນີ້ແລ້ວ. ແມ່ນໆ ແຕ່ວ່າເອົາເພິ່ນຊ່ອຍ ເອົາຊິນັ່ງຖ້າແຕ່ເພິ່ນຊ່ອຍເນາະ. ກໍມັນກໍບໍ່ໄດ້ເດ້ແບບນັ້ນ. ບໍ່ໄດ້ແລ້ວ ນັ່ງຖ້າແຕ່ເພິ່ນຊ່ອຍ ແຕ່ເພິ່ນອັນນັ້ນກໍ ມັນຄືເຮົາຄືກັນແຫຼະເນາະ ເພິ່ນກໍໄປຊ່ອຍຜູ້ໃໝ່ໄປເລື້ອຍໆ ເລື້ອຍໆ ແລ້ວ ເອົາບໍ່ໄດ້ນຳໜີ້ແຕ່ໝ່ອງເກົ່າເນາະ. ມັນກໍບໍ່ໄດ້. ແຕ່ວ່າເຮົາກໍມາຢ້ຽມມາຢາມຢູ່ ມາຢ້ຽມມາຢາມ ມາຖາມຂ່າວວ່າການເປັນຢູ່ ແຕ່ລະມື້ເນາະ ແຕ່ລະມື້ວ່າຊິ ພັດທະນາໂຕເອງຂຶ້ນກວ່າເກົ່າບໍ່? ເພິ່ນ ສົມມຸດວ່າເພິ່ນຊ່ອຍແລ້ວ ແມ່ນ ເຈົ້າຊິພັດທະນາຂຶ້ນສ່ຳໃດຫັ້ນນະ? ສົມມຸດວ່າມີຄົນຊ່ອຍເຈົ້ານີ້ ເຈົ້າຢາກໄດ້ຫຍັງຢ່າງດຽວ ເອົາເພິ່ນໃຫ້ເຈົ້າ. ເຈົ້າຄິດນະ ຄວາມຄິດຂອງເຈົ້າ ເຈົ້າຢາກໄດ້ຫຍັງໃນໃຈເຈົ້າ? ໂອ້ຍ ກໍຄິດວ່າຢາກໄດ້ເງິນ ແລ້ວກໍຢາກໄດ້ເຮືອນໝົດເທົ່ານັ້ນແຫຼະ. ຢາກໄດ້ເງິນໄປເຮັດຫຍັງເງິນນະ? ເອົາໄປເຮັດເຮືອນ. ໂອ້ ຄັນວ່າເຮັດເຮືອນເພິ່ນກໍບໍ່ໃຫ້ເງິນແລ້ວ ເພິ່ນກໍເຮັດເຮືອນໃຫ້ໂລດແລ້ວ. ແນວໃດ ແນວໃດກໍໄດ້ ຂໍແຕ່ມັນໄດ້. ຂ້ອຍບໍ່ມີທາງເລືອກແລ້ວ. ຫຼັງບໍ່ໃຫຍ່ກໍພໍໄດ້ຢູ່ກັບລູກກໍເອົາເນາະ. ພໍໄດ້ຢູ່ກັບລູກ ແມ່ນ ພໍໄດ້ ນັ່ງດີໆ ຊົນແດດຊົນຝົນ. ແມ່ນ ກໍຍັງດີ ດີກວ່າມານອນແບບນີ້ ຢູ່ແບບນີ້ເນາະ. ແມ່ນໆ ແບບລຳບາກແຫຼະ ແບບວ່າຝົນຕົກນ້ຳລົງ ລູກກໍຊິເລີ່ມໃຫຍ່ເປັນສາວ ກໍຊິມາຢູ່ນຳກັນແບບນີ້ ມັນກະຈັກແນວໃດເນາະ. ແມ່ນແຫຼະ ເດັກນ້ອຍກໍຊິໃຫຍ່ຂຶ້ນນັບມື້ ມັນກໍຊິບໍ່ຄືເກົ່າແລ້ວ. ແມ່ນ ນີ້ແຫຼະພີ່ນ້ອງເອີຍ ຊີວິດຂອງ ຖ້າໄດ້ເຮືອນກໍບໍ່ໄດ້ອັນນັ້ນດອກ ບໍ່ໄດ້ມຸດມັດພໍປານໃດດອກ. ພໍໄດ້ວ່າ ອັນນັ້ນຢ່າງອື່ນເຮົາກໍຫາເອົາເນາະ. ແມ່ນ ເລື່ອງເງິນເລື່ອງຄຳ ເຮັດຫັ້ນເຮັດນີ້ເຮົາກໍເຮັດເອົາ ຄ່ອຍເຮັດຄ່ອຍຫາ ມັນຫາກຊິໄດ້ເອງເນາະ. ມັນຫາກຊິໄດ້ເອງຫັ້ນແຫຼະ. ບໍ່ໄດ້ຊ່ຳໃດກໍພໍໄດ້ແບບໃຫ້ລູກໄດ້ຢູ່ສະບາຍແດ່ໜ້ອຍໜຶ່ງ. ແມ່ນ ໆ ພໍແບບວ່າບໍ່ໃຫ້ເຂົາລຳບາກກັບເຮົາແບບນີ້ເນາະ. ແມ່ນ ນີ້ແຫຼະ ຄັນວ່າອັນນັ້ນກໍຖ້າເປັນໄປໄດ້ ມັນແລ້ວແຕ່ບຸນເຮົາເດີອ້າຍເດີ ອັນນີ້ ແມ່ນໆ ແລ້ວແຕ່ບຸນວາສະໜາເຮົາ ແລ້ວແຕ່ວາສະໜາຂອງເຮົາເນາະ. ເວົ້າບໍ່ໄດ້ ມັນເວົ້າໃຫ້ບໍ່ໄດ້ ເຖິງເຮົາວ່າບຸນວາສະໜາເຮົາມີ ເຮົາຟຸກ ເຮົາໄດ້ກໍມີ ມີ. ເຮົາກໍຕ້ອງຖ່າຍໄປເລື້ອຍໆແບບນີ້ແຫຼະ. ໃຜຊິຈັກເນາະ ວັນຂ້າງໜ້າ. ແມ່ນແຫຼະ ແນມບໍ່ເຫັນ ຄືເຮົານີ້ແຫຼະ ອະນາຄົດ ເຮົາຢູ່ແບບນີ້ ມີບໍ່ຄົນເຫັນເຮົາ? ບໍ່ມີ ບໍ່ມີດອກ. ນອກຈາກວ່າຜູ້ໜຶ່ງເຫັນແລ້ວ ເຂົ້າມາ ເຂົ້າມາ ເຂົາກໍຄ່ອຍບັນຍາ ເຂົ້າມາຄົນລະຄົນສອງຄົນເນາະ ບໍ່ຄົນໜຶ່ງກໍຄົນໜຶ່ງຫັ້ນນະ ບໍ່ໄດ້ຢ່າງໃດກໍຢ່າງໜຶ່ງຫັ້ນນະ ມັນເປັນອັນນັ້ນຂອງເຮົາຫັ້ນແຫຼະ ຢູ່ທີ່ບຸນ ຄືວ່າແຫຼະ ເຮັດຫຍັງກໍຄືເຮົາສ້າງບຸນກັບຫຍັງ ເຮົາກໍໄດ້ອັນນັ້ນ. ແມ່ນ ເຫັນບໍ່ວ່າຢ່າງນະເອື້ອຍອັນນັ້ນທີ່ເຂົາເວົ້ານະ ເຂົາໃຊ້ໜີ້ແລ້ວ ໃຊ້ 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 ຫ້ວຍ ໃຊ້ບໍ່ຈົບບໍ່ສິ້ນ ຈັກມັນມາແຕ່ໃສເລື້ອຍໆ ໃຊ້ຢູ່ເລື້ອຍໆ ບໍ່ໄຫວແລ້ວ ຜູ້ໃຫຍ່ເພິ່ນກໍບໍ່ໄຫວແລ້ວເນາະ ເພິ່ນເຮັດໃຫ້ເຈົ້າໃຊ້ແລ້ວກໍຍັງອີກ ໃຊ້ກໍຍັງອີກ ຫ້ວຍ ໃຊ້ແລ້ວຍັງຢູ່ເລື້ອຍບໍ່? ຢ່າມັນອອກມາແຕ່ໃສເຈົ້າ ມັນອອກມາແຕ່ໃສບໍ່ຈັກບາດນີ້ ມັນບໍ່ຈັກທາງໄປທາງມາ ບັດເຂົ້ານ້ຳຈຳປາເພິ່ນກໍຊື້ມາໃຫ້ກິນຕະຫຼອດນະ ແບບວ່າຄືແຕ່ກີ້ ຄືຄູ່ມື້ນີ້ກໍບໍ່ມີຄົນເຂົ້າໄປ ກໍລາວກໍຫາຢູ່ຫາກິນເອງຫັ້ນແຫຼະ. ນອກຈາກວ່າເຂົາມາຢ້ຽມມາຢາມມາແວ່ ນະ ໄດ້ຊ່ອຍ ໄດ້ຊ່ອຍ ຊ່ອຍ ໄດ້ຊ່ອຍເນາະ ຊ່ອຍບໍ່ມີວັນສິ້ນສຸດນີ້ກໍ ມັນກໍເປັນໄປບໍ່ໄດ້ເດ້. ຊ່ອຍກໍຊ່ຳເພິ່ນຊ່ອຍໄດ້ກໍດີແລ້ວ. ແມ່ນແຫຼະ ຊ່ອຍໃຫ້ເຮົາມືນຕາອ້າປາກ ໃຫ້ເຮົາໄດ້ຢູ່ໄດ້ກິນແບບຄືໝູ່ ແບບໃຫ້ຄືໝູ່ຈັກເລັກຈັກນ້ອຍແລ້ວກໍພໍ. ນັ້ນແຫຼະ ແຕ່ຊິເອົາໂດຍໂຫສິ້ນສຸດອາຍຸນີ້ມັນກໍວ່າເປັນໄປບໍ່ໄດ້ເດ້ ຄົນພິການລະໂລກແລ້ວເນາະ. ເພິ່ນກໍຊ່ອຍແບບນັ້ນແລ້ວ ຖ້າເພິ່ນຊ່ອຍປານນັ້ນກໍດີແລ້ວ. ຍົກມືໃສ່ຫົວຄືວ່າແຫຼະ. ບາງຄົນກໍມີເຮືອນມີຊານກໍບັດເອົາລູກເອົາຜົວກໍຜິດກັນ ຜິດເນາະ ວ່າບໍ່ຢາກຢູ່ອີກ ບັດນີ້ຂາຍເຮືອນຂາຍຊານ ເພິ່ນຂາຍເພິ່ນກໍຫ້ວຍ ເພິ່ນບໍ່ໄດ້ໃຫ້ຂາຍເດ້ ສົມມຸດວ່າເພິ່ນເຮັດໃຫ້ເຮັດຫຍັງຊື້ໃຫ້ແລ້ວ ໂອ້ ບໍ່ໃຫ້ຂາຍເລີຍເນາະ ມັນບໍ່ໄດ້ຊຸດນຳເຈົ້າເດ້ບາດນີ້ ມັນຄົນທີ່ເຂົາຊື້ໃຫ້ພຸ້ນແຫຼະ ເພິ່ນກຳ ເພິ່ນໃຫ້ເຈົ້າ ພຸ້ນແລ້ວ ຢ່າງໃດແຫຼະ ເພິ່ນບໍ່ໃຫ້ເຈົ້າ ເຈົ້າກໍແລ້ວແລ້ວ ເພາະວ່າ ບໍ່ໄດ້ເດ້ເນາະ. ເພິ່ນເຮັດໃຫ້ເຈົ້າຢູ່ ເຈົ້າບັດຮ້າຍບັດອັນນັ້ນກັນ ມັນກໍບໍ່ໄດ້ເນາະ ບໍ່ຢາກຂາຍຕິ ບັດຢາກຂາຍອັນນັ້ນ ໃຜຊິໃຫ້ເຈົ້າ ບໍ່ແມ່ນຂອງກຳລັງຕົວເອງເດ້. ແມ່ນຢູ່ດອກວ່າເພິ່ນໃຫ້ເຈົ້າ ເຈົ້າບັດເຮັດແນວບໍ່ດີນະ ແບບ ມັນບໍ່ຖືກທາງ ມັນບໍ່ຖືກທາງ ແມ່ນເຈົ້າ ເຈົ້າຊິຄິດແນວໃດຊັ້ນ? ເອົາ ຂ້ອຍບໍ່ຂາຍ ເຮັດຈັ່ງໃດຂ້ອຍບໍ່ຂາຍ. ຄັນຕາຍຈາກແລ້ວ ບໍ່ຈັກ ກໍໄວ້ໃຫ້ນ້ອງໆເພິ່ນ ຫຼືວ່າໄວ້ໃຫ້ລູກໃຫ້ເຕົ້າຕໍ່ໄປ ບອກເຊັ່ນລູກເຊັ່ນຫຼານນັ້ນແຫຼະ ຖ້າໄດ້ ແຕ່ວ່າຈັ່ງຈະຂາຍແບບນັ້ນຫັ້ນ ບໍ່ເອົາໄປຊັ່ງດີກວ່າເນາະ ເພິ່ນຊ່ອຍຫຍັງກໍຊ່ອຍ ກໍຊ່ອຍໃຫ້ເຈົ້າໄດ້ຢູ່ໄດ້ເຊົາເນາະ ບ່ອນດີໆ ມັນມີດີແລ້ວ ຢາກມີຊົ່ວເອງໄດ້ຂາຍ ໃຜວ່າມັນບໍ່ຊົ່ວ ຄິດເບິ່ງດີ ໆ ເຈົ້າເຄີຍເຫັນແລ້ວວ່າ ອ້າວ ເຈົ້າກໍເຄີຍທຸກມາກ່ອນ ບໍ່ມີບ່ອນຢູ່ບ່ອນເຊົາ ບັດຕອນສຸດທ້າຍໄດ້ດີແລ້ວບັດເປັນໄປທາງອື່ນ ມັນແມ່ນວ່າ ທາງອື່ນ ປ່ຽນໄປທາງອື່ນບໍ່ໄດ້ເດ້. ເພິ່ນກໍບໍ່ສະບາຍໃຈເນາະ ເພິ່ນຊ່ອຍກໍ ເພິ່ນກໍຢາກໄດ້ບຸນ ເພິ່ນກໍຢາກເຫັນ ເຈົ້າ ກໍມັນກໍບໍ່ດີເດ້ ແມ່ນບໍ່? ເພິ່ນກໍເສຍຄວາມຕັ້ງໃຈຕົວະເນາະ ເສຍຄວາມຮູ້ສຶກໝົດແລ້ວ ໄປກໍ ເສຍຄວາມຕັ້ງໃຈ ເສຍຄວາມຮູ້ສຶກແຫຼະ ຫຼາຍຄົນ ເພາະທາງຫຼັງ ໃຜເສຍນັ້ນ ນີ້ແຫຼະພີ່ນ້ອງເອີຍ ໂອເຄພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຊິຂໍຈົບຄລິບໄວ້ກ່ອນ. ພົບພໍ້ກັບຄລິບຕໍ່ໄປເດີພີ່ນ້ອງເນາະ. ມື້ໜ້າມື້ໃນ ຄລິບນີ້ກໍຄ່ອຍຄ່ຳລົງແລງແລ້ວ. ຂໍຈົບຄລິບໄວ້ ສະຫວັດດີ ແລະ ສະບາຍດີ. ສະບາຍດີ. ນີ້ແຫຼະພີ່ນ້ອງເອີຍເນາະ ທາງບ່າວຈ່ອຍກະຂໍຈົບຄລິບລົງພຽງເທົ່ານີ້ ພໍ່ແມ່ພີ່ນ້ອງເນາະ. ຖ້າຜິດພາດປະການໃດ ບ່າວຈ່ອຍກໍຂໍໂທດຂໍອະໄພ. ກາບຄຳວ່າສະຫວັດດີ ແລະ ສະບາຍດີ ສະບາຍດີ.